ຢູ່ລາວເສືອນ້ອຍຂີ້ກະເດືອນນະ. ເອົາ ມັນຄືໄປທາງນີ້ລະ. ຮະ ຊິໄປໃສ? ມັນໄປນຳມາເທົ່າ ສອກອອກໄປເດ້. ໄມ້ເນາະທຸກຄົນເນາະ ປິດເອົາ ບໍ່ໄດ້ຫຼາຍ ໜ້ອຍດຽວ. ນີ້ທຸກຄົນເນາະ ແກງໜໍ່ໄມ້ອີກແລ້ວ ມີແຕ່ແກງໜໍ່ໄມ້. ສະບາຍດີພໍ່ແມ່ອ້າຍນ້ອງເບິດທຸກຄົນເດີ ມາພົບກັບສາວສີອີກແລ້ວ ເຊັ່ນເກົ່າເຊັ່ນເຄີຍ ສາວສີໄຊບົວທອງ. ສະບາຍດີຕອນເຊົ້າທຸກຄົນ ມື້ນີ້ສີກະຊິມາແກງໜໍ່ໄມ້ອີກແລ້ວເນາະ. ພໍດີເປັນໜໍ່ໄມ້ທີ່ສີໄປຫາເນາະທຸກຄົນເນາະ ຫາຢູ່ແຖວເຮືອນສາວສີນີ້ແຫຼະ ແຕ່ວ່າຕອນຫາສີບໍ່ໄດ້ຖ່າຍເນາະທຸກຄົນເນາະ. ເຊິ່ງວ່າມື້ນີ້ແບບ ອາກາດກໍຄ່ອນຂ້າງເຢັນທຸກຄົນເດີ ຕອນເຊົ້າຫະ ທຸກຄົນ. ມື້ຄືນນີ້ຫະ ຝົນຕົກເນາະ ຕອນສາວສີກຳລັງມາແຕ່ຫານ ຝົນຕົກແບບ ມັນກຳລັງຕົກຫັ້ນນະ ກໍເລີຍເລັ່ງລົດມາເລີຍທຸກຄົນເດີ. ກໍປຽກໜ້ອຍໜຶ່ງເນາະ ປຽກໜ້ອຍໜຶ່ງ ແລ້ວກໍມາ ແລ້ວກໍມັນກໍລິນໜ້ອຍໜຶ່ງ ແລ້ວກໍມັນກໍເຊົາ ແລ້ວກໍອາກາດຕອນນີ້ກໍຄືຢາກເຢັນໆ. ນີ້ທຸກຄົນ ອັນນີ້ເປັນໜໍ່ໄມ້ເນາະ ໜໍ່ໄມ້ທີ່ສີຫາ ຫາຢູ່ອັນເຮືອນສາວສີນະທຸກຄົນ. ເບິ່ງເດີ ສາວສີຊິແຫະໃຫ້ເບິ່ງເດີ. ກິນແຕ່ແກງໜໍ່ໄມ້ທຸກຄົນ ໃນຊ່ວງນີ້ຫະ ແກງໜໍ່ໄມ້ເນາະ ຫາຕາມເຮືອນນີ້ແຫຼະ. ນີ້ ນີ້ ອັນນີ້ເປັນໜໍ່ໄມ້ ໜໍ່ໄມ້ໄຫຼທຸກຄົນ ໜໍ່ໄມ້ໄຫຼ ແລ້ວກະໜໍ່ໄມ້ສັງໄພເນາະ. ສີອັນນະເອົາໄດ້ ສີແມ່ນວ່າ ເຂົາເອີ້ນວ່າ ທັງເອົາ ທັງເອົາເນາະ ເພາະວ່າມັນຍາວເບິດແລ້ວທຸກຄົນນີ້ ຍາວເບິດແລ້ວ. ອັນນີ້ເປັນໜໍ່ໄມ້ອັນ ໜໍ່ໄມ້ໄຫຼເນາະ ໜໍ່ໄມ້ໄຫຼ ອັນນະ ໂຕນີ້ນີ້ມັນຍາວແລ້ວ ໂຕຊິເອົາແໜງມັນ ເອົາແໜງມັນຫັ້ນແຫຼະສ່ວນຫຼາຍ ເພາະວ່າໜໍ່ມັນກະໃກ້ຊິເບິດແລ້ວທຸກຄົນເດີ ເພາະວ່າເບິດຊ່ວງຝົນແລ້ວກະບໍ່ມີແລ້ວໜໍ່ໄມ້ເນາະ ຫາຍາກແລ້ວນີ້. ເພື່ອຊິໄດ້ຊ່ຳນີ້ທຸກຄົນເອີຍ ບໍ່ແມ່ນງ່າຍເນາະ ເພື່ອຊິໄດ້ຫະ. ໄປທຸກຄົນ ເຮົາມາປອກກັນເລີຍ ດຽວສາວສີຈະປອກເນາະ ປອກໜໍ່ໄມ້ ເກັບນີ້ແຫຼະ ເພື່ອຊິໄດ້ທຸກຄົນ. ນີ້ ດຽວສີຊິໃຫ້ເບິ່ງເດີ ໜໍ່ໄມ້ສັງໄພສາວສີ. ນີ້ ອັນນີ້ໜໍ່ໄມ້ສັງໄພທຸກຄົນເດີ ແຕ່ວ່າຍັງເຫຼືອຊ່ຳນີ້ແຫຼະ ເພາະວ່າອັນ ມັນວ່າຫຍັງ ມັນບໍ່ປົ່ງແລ້ວ ມັນບໍ່ປົ່ງແລ້ວ ມັນມີແຕ່ແໜງມັນຫັ້ນນະ ຖ້າມັນປົ່ງນະ. ສາວສີກະເສຍນະ ໜໍ່ມັນກະໄດ້ແຕ່ໜໍ່ດຽວນີ້ທຸກຄົນ. ໜໍ່ໄມ້ສັງໄພເນາະ ອັນນີ້ເນາະ ເປັນໜໍ່ໄມ້ສັງໄພ. ປອກ ສາວສີກະຊິປອກນີ້ ໂອ້ ມັນແບບ ມັນປອກຍາກແລ້ວ ມັນເລີ່ມປອກຍາກແລ້ວ ເພາະວ່າມັນແກ່ເນາະ ມັນເລີ່ມແກ່ແລ້ວເດ້. ໜໍ່ໄມ້ສາວສີ ຄືຊິຕັ້ງໄວ້ແທ້ເນາະ. ຢານາງກະໄດ້ໜ້ອຍດຽວ ກະຊິໄປຫາ. ໂອເຄແລ້ວທຸກຄົນ ກິນແກງໜໍ່ໄມ້ອີກແລ້ວທຸກຄົນເອີຍ. ຢ່າຟ້າວເບື່ອກັນເດີ ສາວສີເຮັດກິນແກງໜໍ່ໄມ້ອີກແລ້ວ ກິນແຕ່ແກງໜໍ່ໄມ້. ຄືອັນຄລິບກ່ອນເນາະ ສາວສີແກງໜໍ່ໄມ້ ອັນໜໍ່ໄມ້ກະແສນ ໜໍ່ໄມ້ກະແສນ. ອັນນີ້ເປັນໜໍ່ໄມ້ສັງໄພ ໜໍ່ໄມ້ສັງໄພກັບໜໍ່ໄມ້ໄຫຼປົນກັນ ໜໍ່ໄຫຼ. ແດດກຳລັງອອກທຸກຄົນເອີຍ ແດດກຳລັງອອກເນາະ. ມື້ວານນີ້ຝົນຕົກເດ້ ມື້ວານນີ້ໄດ໋. ຖ້າວ່າກ່ຽວເຂົ້າຫາທຸກຄົນ ໂອ້ຍ ເປັນຕາອີ່ຕົນແທ້ແຫຼະ. ມີໄດ໋ຄົນກ່ຽວເຂົ້າຕອນນີ້ໄດ໋ ແບບກຳລັງກ່ຽວເລີຍ. ຝົນຕົກຮຳໃສ່ແຮງຍາກ. ປອກໄປເລີຍທຸກຄົນ. ແກງໜໍ່ໄມ້ແບບຮ້ອນໆເລີຍໄດ໋ມື້ນີ້ໄດ໋ ບໍ່ໄດ້ມີຫຍັງແກງໃສ່ເລີຍ. ສີເຫັນຂຸມຈິລໍທຸກຄົນເອີຍ ເຫັນຂຸມຈິລໍ ແຕ່ກໍບໍ່ໄດ້ຂຸດເນາະ. ຈັກວ່າຄລິບນີ້ສີຈະພາໄປຂຸດບໍ່ຈັກເນາະ. ປອກໜໍ່ໄມ້ແລ້ວ ແລ້ວກໍຕົ້ມໜໍ່ໄມ້ແລ້ວ ແລ້ວກໍຈາກນັ້ນກໍໄປຫາຂຸດເນາະ. ນີ້ ອັນນີ້ເປັນແໜງມັນທຸກຄົນເອີຍ ງາມແທ້ໃດ໋ ອ່ອນໆ. ອ່ອນມາກ. ນີ້ ປອກແລ້ວ ແລ້ວກໍແບບນີ້ ຕອນນີ້ຊິຕົ້ມນ້ຳເລີຍໄດ໋ ຕົ້ມນ້ຳໄວ້ຄ້າງໜໍ່ໄມ້ນີ້ແຫຼະ. ບຸດໜຶ່ງມັນກໍຈືດແລ້ວທຸກຄົນ ກໍປະມານ 30 ນາທີນີ້ແຫຼະ ວ່າບຸດໜຶ່ງກະດົນເຕີບ. ພື່ອມັນຈືດຫັ້ນນະ ເພື່ອບໍ່ໃຫ້ມັນຂົມ. ຖ້າມັນຂົມແລ້ວກິນບໍ່ແຊບ. ເອົາລົດຂົມອອກກ່ອນເນາະ ຂົມ. ໄປ ບັນຍາກາດເຮືອນສາວສີ. ປອກເພື່ອຊິແລ້ວທຸກຄົນເອີຍ. ໜໍ່ໄມ້ອັນນີ້ໄດ໋ ໜໍ່ໄມ້ໄລ່ນີ້ໄດ໋ ດົນເພື່ອຊິແລ້ວ. ອັນນີ້ເປັນແໜງມັນນີ້ຫະ ແໜງມັນ ສາວສີເອົາຂໍໄປເກາະເອົາ ຂໍໄປເກາະແໜງມັນຫະ. ໜໍ່ທາງລຸ່ມຫະບໍ່ມີແລ້ວທຸກຄົນເອີຍ. ປີນີ້ໜໍ່ໄມ້ປົ່ງບໍ່ຢາກຫຼາຍເນາະ ປີນີ້ພໍແຕ່ໄດ້ກິນ ບໍ່ໄດ້ປົ່ງຫຼາຍເລີຍ ໜ້ອຍດຽວ. ບ້ອງມັນກະຊິຫຼາຍໆແດ່ ເພາະວ່າມັນຍາວແລ້ວເດ້ ມັນຍາວແລ້ວເຮົາກະເອົາໄປບ້ອງ. ນີ້ທຸກຄົນ ອັນນີ້ໜໍ່ໄມ້ ໜໍ່ໄມ້ສັງໄພ ແຕ່ວ່າມັນເປັນແໜງເນາະ ເປັນແໜງ ມັນຈະນ້ອຍໆແບບນີ້ແຫຼະ. ໜໍ່ໄມ້ໄລ່ໂຕນີ້ ໂຕນີ້ໂຕຕ່ຳເດ້ນີ້ ໂຕສູງກະແໜງມັນ ກະຊິເອົາແໜງມັນ ແໜງມັນສ່ວນຫຼາຍມັນຊິມີແຕ່ບ້ອງ. ແດດກຳລັງຊິອອກ ບັນຍາກາດກຳລັງດີເລີຍທຸກຄົນ ອາກາດກະພໍດີເລີຍ ບໍ່ໄດ້ຮ້ອນ ຈັກແລ້ວຈັກໜ້ອຍ. ປາຍຝົນຕົ້ນໜາວ. ໃນລະຫວ່າງທີ່ຕົ້ມໜໍ່ໄມ້ ເຮົາໄປຫາຂຸດຈິລໍເນາະທຸກຄົນເນາະ ເພາະວ່າສາວສີເຫັນຂຸມຈິລໍ ແຕ່ວ່າບໍ່ໄດ້ຫຼາຍດອກ ໜ້ອຍດຽວ ແຕ່ກະມັນໜ້າຈະໄດ້ຢູ່ ມາລຸ້ນນຳກັນວ່າສາວສີຊິຂຸດໄດ້ຫຼືບໍ່. ຂ້ອຍຊິເຫັນປະມານສອງຂຸມນີ້ແຫຼະ. ອ້າວ ຄືຊິວ່າມີຈິລໍເສີຍວະ ມີຂຸມມັນຫັ້ນນະ ແຕ່ບໍ່ຮູ້ວ່າມັນຊິມີໂຕມັນຫຼືບໍ່. ແຕ່ຢູ່ຕະຫຼາດກະເຂົາມາຂາຍແລ້ວເດ້ທຸກຄົນເອີຍ ເຂົາມາຂາຍແລ້ວ. ບໍ່ຮູ້ວ່າຢູ່ໄທຊິເອີ້ນວ່າຈິລໍແນວໃດເນາະ ນັກຮ້ອງໃຕ້ດິນບໍ່ເຂົາເອີ້ນນະ ແມ່ນບໍ່? ທຸກຄົນ ຕອນນີ້ສີກະໄດ້ຕົ້ມໜໍ່ໄມ້ເປັນທີ່ຮຽບຮ້ອຍເນາະ. ໄປທຸກຄົນ ດຽວເຮົາໄປຫາຂຸດຈິລໍກັນເລີຍ ວ່າມັນຊິມີຫຼືບໍ່ມີເນາະ. ປີກາຍນີ້ສີກະເຄີຍໄປຂຸດເດ້ທຸກຄົນ ຂຸດກັບອີ່ແມ່ເນາະທຸກຄົນເນາະ. ສາມາດຍ້ອນເບິ່ງຄລິບເກົ່າເລີຍກະໄດ້ເນາະ. ກະໄດ້ໜ້ອຍດຽວທຸກຄົນ ປະມານຫົກເຈັດໂຕນີ້ແຫຼະປີກາຍນີ້. ມາເບິ່ງກັນວ່າປີນີ້ເຮົາຊິໄດ້ຫຼືບໍ່ເນາະ. ພໍດີວ່າສີເຫັນຂຸຍມາແລ້ວເນາະທຸກຄົນ ອັນໜຶ່ງ. ໄປ ນີ້ ມັນຢູ່ໃກ້ໆນີ້ແຫຼະ. ເຫັນບໍ່ຂຸຍມັນນະທຸກຄົນ ນີ້ ສີບໍ່ໝັ້ນໃຈວ່າມັນແມ່ນຫຼືບໍ່ເນາະທຸກຄົນເນາະ. ໃຜທີ່ວ່າເບິ່ງອອກເນາະທຸກຄົນ ວ່າມັນແມ່ນຫຼືບໍ່ແມ່ນນີ້ຫະ ໃຜທີ່ວ່າເຄີຍຂຸດໜ້າຈະຮູ້ດອກວ່າມັນແມ່ນຫຼືບໍ່ແມ່ນ. ມັນຈະເປັນຂຸຍແບບນີ້ໄດ໋ ນີ້ເຫັນບໍ່? ນີ້ ອັນນີ້ຄືມັນຍັງບໍ່ໄດ້ອອກ. ມາທຸກຄົນ ດຽວສີຈະລອງຂຸດເບິ່ງວ່າມັນຈະມີຫຼືບໍ່ມີເນາະ. ເຮົາມາລອງຂຸດນຳກັນວ່າມັນຈະມີຫຼືບໍ່ມີ. ຄືມີຂີ້ກະເດືອນຊະ. ມັນກະແມ່ນຢູ່ບໍ່ນີ້ຫະ? ມັນຄືມີຂີ້ກະເດືອນຢູ່ທຸກຄົນ. ມັນຈະໃຊ່ໄໝອະ? ມັນກະມີຢູ່ທຸກຄົນ ທຸກຄົນ ຂຸມຄືບໍ່ມີເລີຍຊະ ມີແຕ່ຂີ້ກະເດືອນໄດ໋ນີ້ ນີ້ ເຫຼືອມແທ້ ເຫັນບໍ່ທຸກຄົນ? ເບິ່ງຊິ ຮະ ມີແຕ່ຂີ້ກະເດືອນໄດ໋ ຮະ ຊິໄປໃສນີ້? ງູເຫຼັກ ຫຼືວ່າຂີ້ກະເດືອນນີ້ ຢູ່ໄທກະເອີ້ນຂີ້ກະເດືອນຄືກັນເບິດທຸກຄົນ ຢູ່ລາວຊິເອີ້ນວ່າຂີ້ກະເດືອນນະ. ເອົາ ມັນຄືໄປທາງນີ້ລະບາດນີ້? ຮະ ທຸກຄົນ ຄືບໍ່ມີເລີຍຊະ ປົກກະຕິມັນຊິມີຮູເນາະ ຫຼືວ່າມັນອາດຈະບໍ່ແມ່ນບໍ? ໜ້າຈະບໍ່ແມ່ນເນາະ ຊິວ່າໜ້າຈະບໍ່ແມ່ນທຸກຄົນ ເຮົາກະຂຸດຖົມຄືເກົ່າ ໄມ່ໃຊ່ບໍ? ໄປຫາບ່ອນອື່ນຕໍ່ ວ່າຊິຫາໄປຫາມາຊິເຫັນອີກແລ້ວຂຸມໜຶ່ງ ມາເບິ່ງກັນວ່າຂຸມນີ້ມັນຊິແມ່ນຫຼືບໍ່ເນາະທຸກຄົນເນາະ. ໄປ ມາເບິ່ງນຳກັນ ນີ້ມັນແມ່ນຫຼືບໍ່ແມ່ນຂຸມນີ້ຮະ? ນີ້ ນີ້ ຖ້າວ່າບໍ່ມີການຄາດຄະເນຜິດ ສາວສີວ່າໜ້າຈະແມ່ນເນາະ. ຊອກອອກໄປ ເດ້ ຂຸມມັນນີ້ມີຂຸມເດ້ ໂຕນັ້ນລະບໍ່ມີ. ມາທຸກຄົນ ດຽວຊິຈະຂຸດເບິ່ງເດີ ວ່າມັນຈະໄດ້ຫຼືບໍ່. ມາເບິ່ງທຸກຄົນ ຂຸມນີ້ວ່າເຮົາຈະໄດ້ຫຼືບໍ່. ສຽວມາກ ເອົ້າ ຄືບໍ່ເຫັນຮູມັນລະ? ໂອ້ ຂຸມຂ້າງໆ. ອຸ້ຍ ສີຢ້ານເດ້ ເຮົາເປັນຂຸມມັນ. ອຸ້ຍ ໂອ້ ເລິກແທ້ ມັນຈະໄດ້ໄໝ? ເລິກໄປ ເລິກໄປທຸກຄົນ. ມັນຄືເລິກແທ້ທຸກຄົນ ດຽວຊິຈະເອົານ້ຳມາຖອກໃຫ້ເນາະ. ຊິຈະເອົານ້ຳມາຖອກໃສ່. ໄດ້ບໍ່ນະທຸກຄົນ? ເພາະວ່າຖ້າຖອກນ້ຳແລ້ວມັນຊິຂຶ້ນມາເນາະ ແຕ່ບໍ່ຮູ້ວ່າມັນຈະແມ່ນຫຼືບໍ່. ຄືນານອອກແທ້. ບໍ່ອອກ. ບໍ່ອອກທຸກຄົນ. ຖອກຫຼາຍໆເລີຍ. ທຸກຄົນ ມັນກະແມ່ນຢູ່ບໍ່ ຂຸມທີ່ນອນ. ຖົງມັນຫຼອກນະ ກະແມ່ນຢູ່ບໍ່ທຸກຄົນ ຂຸມທີ່ນອນຫຍ້າ ສາວສີຖອກນ້ຳລົງໄປພັດອຶ້ງ ຈະໄດ້ໄໝ? ສາວສີໄປຂຸດຈິລໍ ເທື່ອໜ້າຈະບໍ່ໄດ້ຈັກໂຕ ເພາະວ່າຂຸດບໍ່ເປັນ. ໄມ່ໄດ້ໃຊ່ໄໝ? ຄົນຊິຂໍຍອມແພ້ເນາະ ບໍ່ໄດ້ ໄປ ໄປຫາບ່ອນອື່ນ. ບໍ່ຢາກອັນ ຂຸດຈິລໍ ພັດບໍ່ໄດ້ເລີຍສອງຂຸມ ຫຼືວ່າສາວສີຂຸດບໍ່ເປັນບໍ່ທຸກຄົນ ຫຼືແນວໃດ? ໄປຫາກັນຕໍ່. ນັ່ງດູ ທຸກຄົນ ນ້ອງດຸຍ ໂຫ ມຶງນີ້ຫາ ຜູ້ບ່າວເພິ່ນ ເຂົ້າສານກະຢູ່ແຕ່ຮ້ານສາວສີພຸ້ນທຸກຄົນເອີຍ. ເມື່ອຄືນເພິ່ນໄປຮ້ານສາວສີເນາະ ເພິ່ນຖືກກັດທຸກຄົນເອີຍ ຖືກກັດຢູ່ແຖວແຂ້ງເພິ່ນ ແລ້ວກະແຖວອັນນະເພິ່ນ. ດຽວນີ້ຢູ່ຮ້ານຍັງບໍ່ໄດ້ມາເລີຍ ເຈັບແລ້ວນີ້ ຈັກຊິເປັນແນວໃດ ຈັ່ງໃດຊິກັບໄປເບິ່ງແລ້ວນີ້. ເປັນຫຍັງດຸຍ? ຫຶ? ເປັນຄຸນແມ່ແລ້ວບໍ່ລູກ? ຫຶ? ຄຸນແມ່ເຫລອ? ນ້ອງດຸຍ ນ້ອງດຸຍ ເພິ່ນກຳລັງມານເດ້ທຸກຄົນເດ້. ເຫັນຈິລໍ ເຮົາກໍມາຫາຍານາງນະທຸກຄົນ ຫາຕາມສາວສີ ມັນຈະມີໄໝ? ບ່ອນເກົ່າຫັ້ນແຫຼະ ບ່ອນເກົ່າບ່ອນເດີມ ເພີ່ມເຕີມຄືມາຫາໃໝ່. ເອົ້າ ທຸກຄົນ ຊິເຫັນຂຸຍຈິລໍ ແມ່ນບໍ່ຂຸຍຈິລໍນີ້? ມັນອອກແລ້ວຕິບາດນີ້? ໂອ້ ເປັນຮູແບບນີ້ແລ້ວມັນອອກແລ້ວແມ່ນບໍ່ທຸກຄົນນີ້? ເປັນຮູຄັກຮູແນ່ເນາະ ມັນອອກແລ້ວບາດນີ້. ວ້າ ບໍ່ເປັນຫຍັງ ມາຫາຍານາງນີ້ແຫຼະ. ໃສຍານາງບາດນີ້? ເຮົາກະຊິໝານນຳເພິ່ນຢູ່ບໍ່ ຫາຍານາງ? ເບິ່ງຫົວກະຫັກໄປແລ້ວເດ້ທຸກຄົນເອີຍ ບໍ່ມີໃຜດູແລເລີຍ. ຫາຍານາງ ໄມ່ມີ. ໄມ່ມີເລີຍ ຍານາງກໍ ອັນນີ້ໜອງວ່າຊິລົງຫັ້ນພຸ້ນ. ຫາຈິລໍກໍໄມ່ມີ ຫາຍານາງກໍໄມ່ມີ. ອຶບ ມັນຟູຂຶ້ນຫາເອົາແປງໄດ້ແລ້ວໄດ໋ ແປງບ່ອນເກົ່າມັນເນາະ. ອຸ້ຍ ນີ້ຍານາງ ເອົາ ເດ້ໆໆ ນີ້ຍານາງ ທຸກຄົນເຫັນແລ້ວ ນີ້ໆໆ ໂອ້ ດຽວຊິຈະເກັບເດີ. ບໍ່ໄດ້ຈິລໍ ກໍຍັງໄດ້ໃບຍານາງແກງໃສ່ໜໍ່ໄມ້ເນາະທຸກຄົນເນາະ ເກັບເອົາ ບໍ່ໄດ້ຫຼາຍ ໜ້ອຍດຽວ ຫາເກັບຕາມປ່າຕາມດົງເຮືອນສາວສີນີ້ແຫຼະ. ມັນກໍບໍ່ຢາກເປັນຫຼາຍປານໃດທຸກຄົນ ເພາະວ່າເຮົາກໍເດັດຕະຫຼອດເນາະ ເດັດຕະຫຼອດ ແກງໜໍ່ໄມ້ຕະຫຼອດ. ນີ້ໄດ້ສ່ຳນີ້ແລ້ວ ເອົາໄປຕຳເນາະ ຖ້າວ່າມັນບໍ່ຫຼາຍ ເຮົາກໍຕຳໃສ່ກັບເຂົ້າເບືອເອົາ. ໄປທຸກຄົນ ທຸກຄົນ ຢານາງສາວສີກໍໄດ້ໜ້ອຍດຽວເນາະ ໄປເກັບມາກີ້ນີ້ກໍໄດ້ໜ້ອຍດຽວ. ຈິລໍກໍບໍ່ໄດ້ຈັກໂຕທຸກຄົນເອີຍ. ສີວ່າອາດຈະແມ່ນຂຸມຈິລໍອີ່ຫຼີ ແຕ່ວ່າສີຂຸດບໍ່ເປັນເນາະທຸກຄົນເນາະ. ໜ້າຈະແມ່ນແນວນັ້ນແຫຼະ. ປົກກະຕິຫາ ຈິລໍຫາມັນຊິຢູ່ອັນນະເດ້ຄົນເດ້ ມັນມັກຢູ່ແບບດິນຊາຍເນາະ ແຖວພາກເຊໄປ ແຖວອັນເຊຫັ້ນນະ ແຖວເຊບ້ານແກ້ງຈອນບໍ ຫຼືວ່າຂ້າມໄປຟາກພຸ້ນຫັ້ນນະ ຈະຫຼາຍໂຕນະຫາ ເພາະວ່າມັນເປັນດິນຊາຍ ມັນຊິມັກຢູ່ດິນຊາຍເນາະທຸກຄົນເນາະ. ອັນນີ້ເຮືອນສາວສີກໍມີຢູ່ ແຕ່ວ່າມັນຢາກແໜ້ນໆແດ່ຫັ້ນນະ ດິນມັນກໍເລີຍບໍ່ສູ້ຫຼາຍເນາະ ບໍ່ສູ້ຫຼາຍ ບໍ່ສູ້ມີ ແຕ່ວ່າຢູ່ຕະຫຼາດເພິ່ນກໍຂາຍເດ້ທຸກຄົນເດ້ ຂາຍແລ້ວ 100 ໂຕ 100 ໂຕ 150,000 ກີບ 100 ໂຕປະມານ 200 ນີ້ແຫຼະ 100 ໂຕ 200 ເນາະ ຫຼືວ່າ 200 ປາຍນີ້ແຫຼະທຸກຄົນເອີຍ 200 ປາຍບາດເນາະ. ຢ່ານາງສາວສີກໍໄດ້ປະມານນີ້ທຸກຄົນ. ດຽວຄລິບນີ້ສີຈະບໍ່ໄດ້ແກງໃຫ້ເບິ່ງທຸກຄົນ ເພາະວ່າແກງໜໍ່ໄມ້ກໍຄືແຕ່ລະເທື່ອທີ່ສີແກງຫັ້ນແຫຼະ ແກງຄືດຽວເລີຍ ແກງມານັ້ນເລີຍ. ດຽວສີກໍຊິແກງໜໍ່ໄມ້ໄປກິນຢູ່ຮ້ານເນາະທຸກຄົນເນາະ ກະຕອນເຊົ້າກໍກິນແດ່ ແລ້ວກໍໄປກິນຢູ່ຮ້ານແດ່ທຸກຄົນນີ້. ອັນນັ້ນຊິເປັນໜໍ່ໄມ້ ໜໍ່ໄມ້ໄລ້ ໜໍ່ໄມ້ໄລ້ກັບໜໍ່ໄມ້ສັງໄພເນາະທຸກຄົນເນາະ. ກະແຕ່ລະມື້ສາວສີກິນກະແບບນີ້ແຫຼະທຸກຄົນ ອາຫານແບບນີ້ແຫຼະ ເຮັດຕອນເຊົ້າແລ້ວກະໄປກິນຢູ່ຮ້ານເນາະ. ໄປທຸກຄົນ ດຽວຄລິບນີ້ສີກະຊິໄດ້ຂໍຕົວຈົບຄລິບພຽງເທົ່ານີ້ແຫຼະເດີ. ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວສີແດ່ເດີທຸກຄົນເດີ. ເຈີກັນໃໝ່ໃນຄລິບໜ້າ. ຄລິບນີ້ກະອາດຈະບໍ່ໄດ້ເປັນປະໂຫຍດຫຼາຍເນາະທຸກຄົນເນາະ ເພາະວ່າສາວສີບໍ່ໄດ້ແກງມາຫຍັງໃຫ້ເບິ່ງເລີຍ ເພາະວ່າແກງໜໍ່ໄມ້ກະແກງຄືເກົ່າຫັ້ນແຫຼະທຸກຄົນ ແກງຄືທີ່ສາວສີເຄີຍແກງຫັ້ນແຫຼະ. ມື້ນີ້ຂຸດຈິລໍກະບໍ່ສຳເລັດເນາະ ຫາຢ່ານາງກະໄດ້ໜ້ອຍດຽວ. ໄປທຸກຄົນ ບາຍບາຍ.